ເມນູງ່າຍໆທີ່ເຮັດຍາມໃດກ້ຽງຕັບຕະຫຼອດ. ມື້ນີ້ກໍຄືຂຶ້ນມາພັກກິນເຂົ້າທ່ຽງເນາະທຸກຄົນ, ກໍຄືຊິຂຶ້ນມາເຮັດເຂົ້າປຸ້ນອີກຄືເກົ່າ, ແມ່ນເປັນເມນູແບບໄວໆເນາະ ມື້ນີ້ກໍໄດ້, ຍ້ອນວ່າຂຶ້ນມາພັກທ່ຽງຊົ່ວໂມງໜຶ່ງເນາະ, ແຕ່ວ່າເຮົາກໍຄືຊິມາເຮັດເຂົ້າປຸ້ນກິນຄືເກົ່າ. ເພາະມື້ນີ້ຄືໄດ້ຕົ້ມໄວ້ແລ້ວລະ, ຕີນໄກ່ກໍຄືຕົ້ມໄວ້ກໍແຕ່ມື້ຄືນນີ້ຄືເກົ່າເນາະ, ກໍເລີຍຊິມາເຮັດນ້ຳເຂົ້າປຸ້ນກິນແດ່. ແລ້ວມັນກໍເຮັດບໍ່ຍາກເນາະ, ເພາະເຮົາກໍຄືຊິຕຳໃສ່ກັນກັບພິກແກງເຜັດໄປເລີຍເນາະ, ກໍຄືບໍ່ໄດ້ຕຳເຄື່ອງແກງອີ່ຫຍັງມາກມາຍແດ່, ກໍຊິຕຳປາກະປ໋ອງໃສ່ກັນກັບພິກແກງເຜັດເນາະ. ຈາກນັ້ນກໍຄືໂຕນລົງໄປເລີຍທຸກຄົນ, ກໍຄືໂຕນລົງໝໍ້ໄປເລີຍເນາະ, ແລ້ວກໍເຕີມຊູລົດ ນ້ຳປາແດກ ແລ້ວກໍຊິມີກະທິເນາະ, ແຄ່ນີ້ກໍຄືເສັດລຽບຮ້ອຍ. ຈາກນັ້ນກໍຖ້າມັນພົດຈັກໜ້ອຍ ແລ້ວກໍຄືເຕີມລູກຊີ້ນລົງໄປ. ແຕ່ວ່າລອບນີ້ລູກຊີ້ນເຮົາຄືຊື້ມາມັນແບບມັນໜ່ວຍໃຫຍ່ແໝ່, ລູກຊີ້ນໜ່ວຍບັກໃຫຍ່ໆໜຶ່ງເນາະ, ກໍເລີຍມາຜ່າເອົາແບບນີ້ເນາະ, ໜ່ວຍໜຶ່ງຄືຜ່າເປັນສີ່ອັນແບບນີ້ແໝ່. ຈາກນັ້ນກໍຄືໂຕນຜັກບົ່ວຜັກຫອມລົງໄປ ເປັນອັນເສັດສິ້ນ. ເຂົ້າທ່ຽງຂອງເຮົາມື້ນີ້ກໍຄືກິນເຂົ້າປຸ້ນອີກແລ້ວ, ວ່າລະເປັນເມນູງ່າຍໆທີ່ເຮັດແບບແປັບດຽວເທົ່ານັ້ນເນາະ, ເຂົ້າປຸ້ນກໍໄດ້. ແລ້ວກໍຄືໃສ່ເສັ້ນເກົາຫຼີຄືເກົ່າເນາະ, ຍ້ອນວ່າບໍ່ໄດ້ຊື້ເສັ້ນໄທມາຈັກເທື່ອແໝ່, ສ່ວນມາກກໍຄືກິນແຕ່ເສັ້ນເກົາຫຼີເນາະ, ພ້ອມຕັກເສີບເນາະ. ກິນອີ່ມແລ້ວກໍຟ້າວໄປຫາເຮັດງານຕໍ່ຄືເກົ່ານັ້ນລະ ມື້ນີ້ກໍໄດ້.